ວິທີການເຊື່ອມບັນຊີເຂົ້າແອັບ MT5. ໂອເຄ ດຽວຄລິບນີ້ຈະມາສອນວິທີການຜູກບັນຊີ ຫຼື ວິທີການເຊື່ອມບັນຊີເຂົ້າໄປເທຣດເນາະທຸກຄົນເນາະ. ໃຫ້ທຸກຄົນຄລິກເຂົ້າໄປເນາະ, ນີ້ມັນຈະມີລູກສອນຊີ້ລົງ ເຮົາກໍຄລິກເຂົ້າໄປ. ແລ້ວໃຫ້ທຸກຄົນເນາະ ກົດເປີດບັນຊີກ່ອນເນາະ. ຄົນໃດທີ່ບໍ່ທັນໄດ້ເປີດເນາະ ນະ ມັນຈະໃຫ້ສ້າງບັນຊີ, ດຽວຈະລອງສ້າງໃຫ້ເບິ່ງເດີນະ. ກໍຄືເຮົາກົດສ້າງເນາະ ແລ້ວເຮົາກໍມາເລືອກຊື່ຫຼິ້ນເນາະ ຢ່າງເຊັ່ນນີ້ ແພລດຟອມທີ່ຈະເປີດນີ້ ເຮົາກໍເຊັກເບິ່ງ ໂອເຄ ຖືກຕ້ອງເບິດ ເລເວີເຣດອີ່ຫຍັງຕ່າງໆເນາະທຸກຄົນເນາະ. ນີ້ເຮົາກໍປັບ ແລ້ວກໍກົດສ້າງເນາະທຸກຄົນເນາະ. ຄືຄົນໃດທີ່ວ່າສ້າງແລ້ວ ມັນຈະມີລະຫັດເນາະ ສົ່ງໄປທາງອີເມວ ກໍຄືລະຫັດໂຕນັ້ນເຮົາກໍຈະໄປເອົາຢູ່ໃນອີເມວມາກອກໃສ່ເນາະ. ຄືໃນວິທີການນີ້ ຖ້າຄົນໃດທີ່ວ່າສ້າງແລ້ວແຕ່ບໍ່ຈື່ລະຫັດເນາະທຸກຄົນເນາະ ໃຫ້ແຕ່ລະຄົນຄລິກເຂົ້າໄປບ່ອນເກົ່າ ແລ້ວສັງເກດໄປທີ່ເພີ່ມເຕີມ ເພີ່ມເຕີມ ນີ້ເຮົາກໍຄລິກເຂົ້າໄປບາດໜຶ່ງ ແລ້ວເຮົາກໍຄລິກເຂົ້າໄປບ່ອນຂໍ້ມູນບັນຊີທຸກຄົນເນາະ ຄລິກເຂົ້າໄປ ແລ້ວເຮົາຈະເຫັນເລີຍວ່າ ສຳລັບຂໍ້ມູນເອກະສານອີ່ຫຍັງຕ່າງໆ ຢູ່ນີ້ເບິດເນາະທຸກຄົນເນາະ. ນີ້ລະຫັດເນາະ ຊື່ຫຼິ້ນບັນຊີເນາະ ຕົວນີ້ ຕົວທີໜຶ່ງ ແລ້ວກະໃຫ້ເຮົາໄປຫາເປັນເຊີເວີເນາະ ກໍຄືຈະເປັນຕົວນີ້ ເຊີເວີນີ້ ຫຼືກໍລະນີຄົນໃດທີ່ບໍ່ຈື່ລະຫັດເດີ ກໍລະນີຄົນໃດບໍ່ຈື່ລະຫັດ ສາມາດຄລິກເຂົ້າໄປໂຕປ່ຽນລະຫັດຜ່ານການເທຣດ ຕົວນີ້ກໍໄດ້ ປ່ຽນລະຫັດຜ່ານ. ຄົນໃດທີ່ບໍ່ເຫັນລະຫັດ ຫຼືບໍ່ຈື່ລະຫັດເນາະ ຕັ້ງແລ້ວບໍ່ຈື່ເນາະ ແລ້ວກໍກົດສົ່ງເນາະທຸກຄົນເນາະ ແຕ່ລະຄົນກົດສົ່ງຢູ່ບ່ອນນີ້ເນາະ ນີ້ ແລ້ວມັນຈະມີລະຫັດສົ່ງໄປທາງ Gmail ເຮົາກໍໄປເອົາລະຫັດຢູ່ໃນ Gmail ມາກອກໃສ່ເນາະທຸກຄົນເນາະ ໄປເອົາລະຫັດທາງອີເມວມາກອກໃສ່. ແລ້ວກໍຕົວນີ້ຈະເປັນລະຫັດຜ່ານເດີ ລະຫັດຜ່ານເພື່ອລັອກອິນເຂົ້າສູ່ MT5 ເນາະ ມັນຈະໃຫ້ເຮົາຕັ້ງເນາະ. ສຳລັບລະຫັດແມ່ນຈະມີທັງຕົວພິມນ້ອຍ ຕົວພິມໃຫຍ່ເນາະ ດຽວຈະກອກເປັນຕົວຢ່າງໃຫ້ເບິ່ງເນາະທຸກຄົນເນາະ. ຄືພິມໃຫຍ່ກ່ອນ ແລ້ວກໍມາໃສ່ເປັນພິມນ້ອຍອີກ ແລ້ວກໍໃສ່ຕົວເລກສະຫຼະອັກສອນປົນກັນເນາະທຸກຄົນເນາະ. ຕ້ອງເຂົ້າຕາມເງື່ອນໄຂຂອງເຂົາຈັ່ງໄດ້. ຖ້າຂອງຄົນໃດໄດ້ແມ່ນມັນຈະຂຶ້ນສີຂຽວແບບນີ້ເລີຍ ນີ້ເຫັນບໍ່ ມັນຈະຂຶ້ນເປັນສີຂຽວແນວນີ້ເລີຍ ຄົນໃດໄດ້ເນາະ. ນີ້ເຮົາຕັ້ງ ເຮົາຕ້ອງເບິ່ງເວລາເດີ ເພາະມັນມີເວລາຈຳກັດໃນ 1 ນາທີເນາະ. ແລ້ວກະຂັ້ນຕອນຕໍ່ໄປກໍຄືເຮົາປ່ຽນລະຫັດອີ່ຫຍັງສຳເລັດເບິດເນາະທຸກຄົນເນາະ ແລ້ວກໍຄລິກເຂົ້າໄປໂຕຂໍ້ມູນຄືເກົ່າ ແລ້ວກະມາເລືອກເອົາຕົວນີ້ເນາະທຸກຄົນເນາະ. ມາເລືອກເອົາຕົວນີ້ ແລ້ວກໍຈື່ເຊີເວີນີ້ ແລ້ວເຮົາກໍເຂົ້າໄປໃນແອັບ MT5 ເນາະ ຄລິກເຂົ້າເປີດຄົ້ນຫາໂບຣກເກີເນາະ GTC ໂອເຄ ລໍຖ້າ ແລ້ວມັນກໍຈະຂຶ້ນເນາະ ມັນຈະຂຶ້ນຫຼາຍໂຕ ຄືໂຕເມື່ອກີ້ແມ່ນໂຕໃດ? ໂຕນີ້ບໍ່ແມ່ນ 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 ຈະເປັນໂຕນີ້ເນາະທຸກຄົນເນາະ ໂຕທີ່ຂ້ອຍເລືອກສ້າງເມື່ອກີ້. ເຮົາສາມາດເບິ່ງໄດ້ເນາະ ນີ້ຄືເຮົາຈະປຽບທຽບໃສ່ເລີຍນີ້ ຄືເຮົາຈະປຽບທຽບໃສ່ໂຕນີ້ນີ້ ກໍຄືໂຕນີ້ເນາະ ໂຕສຸດທ້າຍເລີຍ ຄລິກເຂົ້າໄປ ແລ້ວກະໃສ່ເປັນຊື່ ຈະເປັນລະຫັດຫັ້ນແຫຼະ ຕົວເລກຫັ້ນແຫຼະ ຕົວເລກທີ່ເຮົາເຫັນຢູ່ໃນນັ້ນແຫຼະ ແລ້ວກະລະຫັດຜ່ານ ຄືລະຫັດໂຕທີ່ເຮົາຕັ້ງ ຫຼືວ່າລະຫັດມັນສົ່ງໄປທາງ Gmail ແລ້ວກະເຊີເວີ ຖືກຕ້ອງເນາະ ເຮົາກະໃສ່ຊື່ເນາະ ຄື 520 522 61 ນະ ນີ້ 520 522 61 ໂອເຄ ຖືກຕ້ອງເນາະທຸກຄົນເນາະ ຈະເປັນໂຕນີ້ເດີ ນີ້ ID ນີ້ ນີ້ຄືໂຕນີ້ ID ນີ້ ກວດຄືນເບິ່ງ ໂອເຄ ຖືກຕ້ອງ ເຊີເວີຖືກຕ້ອງ ແລ້ວກໍມາໃສ່ລະຫັດເນາະທຸກຄົນເນາະ ລະຫັດໂຕທີ່ເຮົາຕັ້ງໄວ້ເຂົ້າສູ່ລະບົບເນາະ ງ່າຍໆ ກົດລົງຊື່ເຂົ້າໃຊ້. ໂອເຄ ສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ນີ້ມັນກໍຈະເດ້ງເຂົ້າມາສູ່ໃນໜ້າຕ່າງປະມານນີ້ ແລ້ວເຮົາກໍສັງເກດໄປທີ່ນີ້ ລູກສອນຊີ້ຂຶ້ນຊີ້ລົງນີ້ ແລ້ວກໍຄົ້ນຫາກາບທອງຄຳນະ ຢູ່ບ່ອນນີ້ເນາະທຸກຄົນເນາະ ເບື້ອງເທິງນີ້ ເຫັນບໍ່? ຄລິກບວກ ແລ້ວພິມຄົ້ນຫາ ຄືໂຕນີ້ນີ້ເຮົາພິມທອງຄຳແນວນີ້ມັນຈະບໍ່ຂຶ້ນເດີທຸກຄົນເດີ ຄືເຮົາຕ້ອງພິມແນວນີ້ GOLD ຈະເປັນໂຕນີ້ເນາະທຸກຄົນເນາະ ນີ້ມັນຈະຂຶ້ນມາຢູ່ນີ້ເລີຍ ເຮົາກໍຄລິກເລກບວກເນາະທຸກຄົນເນາະ ຄລິກເຂົ້າໄປ ໂອເຄ ເພີ່ມສຳເລັດ ກໍຄືມັນຈະຂຶ້ນຢູ່ລຸ່ມສຸດເລີຍທຸກຄົນ ມັນຈະຂຶ້ນຢູ່ລຸ່ມສຸດເລີຍນະ ເຮົາກໍຄລິກເຂົ້າໄປ ເປີດກາບ ໂອເຄ ທີ່ເຫຼືອຖ້າວ່າຄົນໃດບໍ່ຢາກໃຊ້ສາມາດລົບອອກໄດ້ ຄລິກເຂົ້າໄປລູກສອນບິກນີ້ ນີ້ລູກສອນບິກນີ້ ຄລິກເຂົ້າໄປ ແລ້ວກະຄລິກໄປຖັງຂະຫຍະລົບນະທຸກຄົນເນາະ ເຮົາກະຕິກເລີຍ ຕົວໃດບໍ່ຢາກໄດ້ເຮົາກະຕິກຖິ້ມເບິດນະ ຕົວໃດບໍ່ຢາກໄດ້ກະຕິກຖິ້ມເບິດ. ຖ້າສຳລັບມືໃໝ່ເນາະ ເຮົາຄລິກເຂົ້າໄປໃນໜ້າຕ່າງໜ້າຈໍຂອງມັນກະຈະຂຶ້ນປະມານນີ້ ນີ້ມັນຈະຂຶ້ນບອກວ່າ ທາມເຟຣມ 1 ນາທີ ທາມເຟຣມ 5 ທາມເຟຣມ 15 ທາມເຟຣມ 30 1 ຊົ່ວໂມງ 4 ຊົ່ວໂມງ 1 ມື້ 1 ອາທິດ 1 ເດືອນ ມັນຈະຂຶ້ນບອກ. ແລ້ວກະຕົວນີ້ຈະເປັນຕັ້ງຄ່າຂອງມັນເດີ ຄົນໃດທີ່ວ່າຢາກຈະຕັ້ງຄ່ານະ ຄລິກເຂົ້າໄປຕົງສາມຂີດນີ້ ຂອງຂ້ອຍຈະຕັ້ງຄ່າປະມານນີ້ ເຮົາສາມາດເລືອກໄດ້ນະວ່າເຮົາຈະຕັ້ງຄ່າຈັ່ງໃດ. ແ ລ້ວກະສຳລັບມືໃໝ່ຫຼາຍໆຄົນກໍຍັງບໍ່ເຂົ້າໃຈວ່າເຮົາຈະຊື້ຂາຍຈັ່ງໃດນີ້. ເຮົາສັງເກດມາທີ່ເບື້ອງເທິງ ເບື້ອງຂວາມື ເຮົາຈະເຫັນເປັນຮູບສີ່ຫຼ່ຽມ ເຮົາກໍຄລິກເຂົ້າໄປບາດໜຶ່ງ ມັນຈະເຫັນປຸ່ມຊື້ຂາຍອອກມາເນາະ ນີ້. ອັນນີ້ກໍຄືຈະເປັນຊື້ ທາງນີ້ມັນຈະເປັນຂາຍ ຄືມັນຈະບອກເລີຍວ່າ buy sell ນີ້ ມັນຈະບອກເລີຍ ກໍຄື buy ກໍຈະເປັນຊື້ sell ກໍຄືຈະເປັນຂາຍເນາະ. ຍົກຕົວຢ່າງງ່າຍໆເລີຍ ແລ້ວກະຕົວນີ້ແມ່ນຈະເປັນຈຸດທີ່ວ່າເອົາໄວ້ເຂົ້າອໍເດີເນາະ ກໍຄືຈະເປັນ ເອີ້ນງ່າຍວ່າເປັນ buy limit ຫຼື sell limit ເນາະ ຕັ້ງອໍເດີເນາະ. ຄືຖ້າຄົນໃດບໍ່ມີເວລາມານັ່ງເທຣດວິເຄາະກຣາຟ ແລ້ວກະສົມມຸດເນາະ ຂ້ອຍຢາກຈະຂາຍຢູ່ລາຄານີ້ ຂ້ອຍຢາກຈະຂາຍຢູ່ໂຊນນີ້ ແຕ່ວ່າຕອນນີ້ກຣາຟຍັງຢູ່ນີ້ ແລ້ວຂ້ອຍບໍ່ມີເວລາມານັ່ງຖ້າເນາະ ຂ້ອຍບໍ່ມີເວລາມານັ່ງຖ້າຈົນກຣາຟມັນຊິຂຶ້ນໄປ ຂ້ອຍບໍ່ມີເວລາ ແລ້ວຂ້ອຍກໍມາຕັ້ງຕົວນີ້ ນີ້ ຕົວຮູບວົງກົມເປັນເວລານີ້ ນີ້ເຫັນບໍ່ ມັນກໍຈະຂຶ້ນເປັນ sell ນີ້ເຫັນບໍ່ ກໍຄືຂາຍນີ້. ແລ້ວຂ້ອຍກໍຕັ້ງ ແລ້ວຂ້ອຍກໍມາຕັ້ງອັນ TP ຢູ່ລຸ່ມເນາະ ນີ້ ເບື້ອງລຸ່ມນີ້ ມັນຈະຕັ້ງຂຶ້ນຄຳວ່າ TP SL ເນາະ ນະ ເຮົາກໍຄລິກເຂົ້າ SL ກ່ອນ SL ກໍຄືຈະເປັນຈຸດຕັດຂາດທຶນເດີທຸກຄົນເດີ SL ເນາະ. ແລ້ວກໍ TP ນີ້ TP ກໍຈະເປັນກຳໄລທີ່ວ່າເຮົາຢາກໄດ້ ເຮົາຢາກໄດ້ກຳໄລເທົ່າໃດ ນີ້ ຄືປະມານນີ້ເນາະທຸກຄົນເນາະ ນີ້ SL ປະມານນີ້ TP ປະມານນີ້ ນີ້ ຄືງ່າຍໆເນາະທຸກຄົນເນາະ SL ກໍຄືຂາດທຶນ ຈຸດຕັດຂາດທຶນ ຖ້າຫາກວ່າກຣາຟມັນໄປຜິດທາງ TP ກໍຄືຈຸດທີ່ວ່າເຮົາຢາກໄດ້ກຳໄລເທົ່າໃດເທົ່າໃດເນາະທຸກຄົນເນາະ. ງ່າຍໆ ເຮົາກໍກົດຖັດໄປ ກົດສົ່ງ ນີ້ກໍຄືສຳເລັດເປັນທີ່ຮຽບຮ້ອຍ ວິທີການຕັ້ງ buy limit sell limit ຊື້ຄືກັນເລີຍເນາະທຸກຄົນເນາະ ຊື້ຄືກັນເລີຍ. ຖ້າເຮົາຢາກຈະຊື້ນີ້ ນີ້ ເຮົາຄລິກເຂົ້າຄືເກົ່າ ແລ້ວກໍເລື່ອນລົງມາໃຫ້ສຸດນີ້ ເຮົາຢາກຈະຊື້ຢູ່ແຖວໃດນີ້ ນີ້ ເຮົາຢາກຈະຊື້ຢູ່ນີ້ບໍ່ ນີ້ ຂາຍຢູ່ນີ້ບໍ່ ນີ້. ແລ້ວກໍວິທີການປັບເງິນເດີ ສຳລັບມືໃໝ່ ຂ້ອຍແນະນຳໃຫ້ປັບເປັນ 0.01 ກ່ອນ ຄ່ອຍໆໄປໄມ້ລະໜ້ອຍ ໄມ້ລະໜ້ອຍ ບໍ່ຖ້າໄປໄມ້ໃຫຍ່ຫຼາຍ ມັນຈະສ່ຽງເນາະ. ກໍຄືເຮົາໄປໄມ້ລະໜ້ອຍກ່ອນ ເພື່ອເກັບກຳປະສົບການກ່ອນ ຖ້າມືໃໝ່ເນາະ ແນະນຳກ່ອນ. ຄືຄລິກເຂົ້າໄປ ເຮົາສາມາດຂຽນໄດ້ວ່າເຮົາຢາກຈະໄປ 0.01 0.05 ຫຼືວ່າ 0.1 ກໍໄດ້ເນາະ. ນີ້ ມືໃໝ່ນີ້ບໍ່ຕ້ອງໄປຮອດ 0.1 ກໍໄດ້ ຖ້າໄປຮອດ 0.1 ກໍຖືວ່າເປັນໄມ້ທີ່ວ່າໃຫຍ່ພໍສົມຄວນ. ຖ້າງົບເຮົາບໍ່ຫຼາຍອີ່ຫຼີນີ້ ເວລາກຣາຟມັນໄປຜິດທາງ ມີໂອກາດທີ່ພອດຈະແຕກເລີຍເນາະທຸກຄົນເນາະ ມັນສ່ຽງຫຼາຍນະ. ສຳລັບວິທີການນຳໃຊ້ ກະຈະມີປະມານນີ້ເນາະທຸກຄົນເນາະ. ດຽວເຮົາຈະໄປເຈີກັນ EP ທີ 2 ເນາະທຸກຄົນເນາະ. ດຽວ EP ທີ 2 ຈະມາຕໍ່ກ່ຽວກັບວິທີການນຳໃຊ້ອິນດິເຄເຕີເນາະທຸກຄົນເນາະ. ບາຍບາຍເນາະ.